ຍ ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ສະບາຍດີ. ມື້ນີ້ກໍຄືທີມງານເຮົາ ຂ້າພະເຈົ້າຊື່ເຢີເນາະ ເປັນຕົວແທນຂອງແຮັບປີ້ວັນເນາະ. ມື້ນີ້ຈະມາສຳພາດ ຫຼືວ່າມາຮູ້ຈັກກັບອ້າຍຕົ້ນ ທີ່ວ່າຕອນນີ້ເພິ່ນກິນຜົນລັບ ກິນແຮັບປີ້ວັນເກີດຜົນລັບເນາະເຈົ້າ. ກໍຄືດຽວມື້ນີ້ຈະມາສຳພາດໜ້ອຍໜຶ່ງເນາະ. ດຽວຂໍໃຫ້ອ້າຍແນະນຳຕົວເອງກ່ອນເນາະ. ເຈົ້າ ເຈົ້າ ສະບາຍດີ. ຄືເຮົາເອງກໍຊື່ເນາະ ສີສະໄຫວ ໄຊຍະວົງ. ດຽວນີ້ກໍອາຍຸປະມານ 38 ປີເນາະ. ໂດຍ ປັດຈຸບັນຢູ່ໃສເນາະ? ປັດຈຸບັນນີ້ບໍ? ແມ່ນລະ. ຢູ່ແຂວງຄຳມ່ວນເນາະ. ຢູ່ແຂວງຄຳມ່ວນເນາະ. ຢູ່ເມືອງທ່າແຂກ. ໂດຍ ຢາກໃຫ້ອ້າຍເລົ່າອາການໜ້ອຍໜຶ່ງ ທີ່ວ່າທີ່ໄປທີ່ມາ ທີ່ວ່າກ່ອນຈະມາກິນແຮັບປີ້ວັນນັ້ນ ຄືເປັນພະຍາດອີ່ຫຍັງມາກ່ອນ? ອໍ ກ່ອນຈະມາກິນແຮັບປີ້ວັນເນາະ ກໍຄືເປັນໂລກກະເພາະນະ ໂລກກະເພາະແບບກົດໄຫຼຍ້ອນຫັ້ນນະ. ເພາະວ່າເປັນມາດົນແລ້ວ ເຄີຍກິນແບບຫຼາຍຜະລິດຕະພັນນະ ແຕ່ມັນບໍ່ດີຫັ້ນນະ ມັນບໍ່ດີແບບຫາຍຂາດຖາວອນ ແບບກິນໄປແບບມັນໝົດພິດລະ ປະມານເດືອນໜຶ່ງສອງເດືອນ ມັນກັບມາເປັນອີກຫັ້ນນະ. ອໍ ກໍເລີຍ ແລ້ວອັນນີ້ຄືອ້າຍໄດ້ມາຮູ້ຈັກແຮັບປີ້ວັນໄດ້ຈັ່ງໃດ? ແຮັບປີ້ວັນບໍ? ເມື່ອກ່ອນໝູ່ກໍແນະນຳເນາະວ່າ ລອງກິນ ລອງໃຊ້ແຮັບປີ້ວັນນີ້ລອງເບິ່ງວ່າມັນດີນະ ຫຼາຍຄົນກໍດີນະ ເພາະວ່າກິນແລ້ວກໍມັນກົດໄຫຼຍ້ອນບໍ ຫຼືວ່າກົດແສບກະເພາະ ລຳຊອກລຳໄສ້ຕ່າງໆ ເປັນມະເຮັງຕ່າງໆ ກິນແບບດີນະ ກໍເລີຍໝູ່ແນະນຳມາກິນເນາະ ມາໃຫ້ກິນ. ກິນມາຮອດປັດຈຸບັນນີ້ຈັກກ່ອງລະ ໝົດເທົ່າໃດ? ເລີ່ມກິນເມື່ອກ່ອນກໍເລີ່ມກິນປະມານສອງຫຼືສາມກ່ອງ ຫຼືສີ່ກ່ອງນີ້ແຫຼະ. ອາການເລີ່ມດີຂຶ້ນ. ກ່ອງມັນເລີ່ມດີຂຶ້ນຕັ້ງແຕ່ກ່ອງແລກເລີຍ ກ່ອງແລກຄືແຜງແລກເລີຍເຮົາກິນນະ. ເມື່ອກ່ອນກົດໄຫຼຍ້ອນມັນຊິຂຶ້ນໃນຄໍເນາະ ແສບຮູຄໍນະ ແບບຮ້ອນທ້ອງ ກິນຫຍັງລົງໄປແລ້ວມີແຕ່ເຈັບທ້ອງ ມີແຕ່ຖ່າຍເລີຍນະ ເພາະວ່າມັນຊຸອອກເລີຍຢ່າງດຽວ ແບບກິນອັນນີ້ເຂົ້າໄປຫຼັງອາຫານສອງແຄບຊູນ ກໍເລີຍເຮັດອັນບໍ່ເຈັບບໍ່ປວດນະ ແບບຢູ່ໄດ້ສະບາຍນະ ເຢັນທ້ອງ. ອໍ ສະແດງວ່າກິນ ຕັ້ງແຕ່ກິນແລ້ວດີ ກໍຍັງກິນມາຮອດປັດຈຸບັນນີ້ເນາະ. ແມ່ນ ກິນປະມານສາມສີ່ກ່ອງນີ້ແຫຼະ ແລ້ວກະບໍ່ໄດ້ກິນອີກເລີຍ ໝາຍຄວາມວ່າໃນປົກກະຕິແຫຼະ ກິນຜ່ານມານີ້ກະເກືອບປີປາຍແລ້ວ ກະອາການກະບໍ່ໄດ້ມີ ອາການແສບຮ້ອນນີ້ກະບໍ່ມີເລີຍນະ ມັນຫາຍໄປເລີຍນະ ເປັນປີ. ເມື່ອກ່ອນນະ ແບບກິນແບບແນວອື່ນລະມັນດົນໆກັບມາເປັນອີກນະ ອັນນີ້ເຮົາບໍ່ໄດ້ກິນເຂົ້າບໍ່ຕົງເວລາ ມັນກະບໍ່ເຈັບບໍ່ປວດນະ. ສະແດງວ່າອາການນີ້ ຄັນຖາມອ້າຍຕົ້ນໂດຍສ່ວນໂຕເນາະ ກໍຄືເຄີຍກິນຢາມາຫຼາຍໂຕຊີ້ ຖ້າວ່າໃຫ້ແຮັບປີ້ວັນນີ້ ຄືຕອນນີ້ກິນປະມານ ດີປະມານຈັກເປີເຊັນ? ໂອ້ ເວົ້າເກືອບເປັນ 99.9 ພຸ້ນແຫຼະ. 99.9 ເປີເຊັນພຸ້ນແຫຼະ ເພາະວ່າກະແບບເຮົາກິນເຂົ້າບໍ່ຕົງເວລາ ມັນກະບໍ່ເຈັບນະ ດຽວນີ້ນະ ເພາະວ່າມັນແບບຄືວ່າຮ່າງກາຍຂອງເຮົາມັນມີສານອາຫານປົກກະຕິຢູ່ເລີຍ ມັນຄວບຄຸມແນວນີ້ເລີຍນະ. ເມື່ອກ່ອນກິນເຂົ້າບໍ່ຕົງເວລານີ້ ກາຍໄປຊົ່ວໂມງສອງຊົ່ວໂມງນີ້ ເຮັດເຈັບແລ້ວຮ້ອນຂຶ້ນມາ. ປັດຈຸບັນນີ້ບາງເທື່ອບໍ່ໄດ້ກິນເຂົ້າຕອນທ່ຽງ ຫຼືວ່າບ່າຍໂມງ 2 ໂມງນີ້ກໍບໍ່ເຈັບຫັ້ນນະ. ອໍ ໂອເຄ ສະແດງວ່າແຜໃນກະເພາະມັນເລີ່ມປົກກະຕິແລ້ວ. ແມ່ນ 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 ປົກກະຕິແລ້ວ. ໂດຍມີແຕ່ວ່າຢາກໃຫ້ອ້າຍຕົ້ນຝາກເນາະ ຝາກສຳລັບຄົນທີ່ວ່າເປັນກະເພາະລຳໄສ້ຈັ່ງຊີ້ ແລ້ວແນະນຳໃຫ້ເຂົາເຈົ້າເປັນແນວໃດ ເປີດໃຈແນວໃດກິນເນາະ. ເຈົ້າ ເຈົ້າ ກໍຄືຕົວເອງເນາະ ກິນເກີດຜົນລັບ ໝາຍຄວາມວ່າບໍ່ໄດ້ຜົນລັບຊື່ໆ ເພາະວ່າມັນດີແທ້ເນາະ ສະໝຸນໄພແຮັບປີ້ວັນ ຄືວ່າເປັນສະໝຸນໄພໂຕນີ້ນະ ທີ່ກິນ ເຮົາກິນເມື່ອກ່ອນກິນແບບສອງແຄບຊູນຫຼັງອາຫານເນາະ ຕອນເຊົ້າຂຶ້ນມາລະກິນກ່ອນອາຫານເລີຍ ຕື່ນເຊົ້າມາລະປະສົມໃສ່ນ້ຳອຸ່ນລະກິນເລີຍນະ ມັນກະເຮັດໃຫ້ປົວແຜໃນກະເພາະຂອງເຮົານີ້. ກໍຂໍຝາກເນາະ ສຳລັບຄົນທີ່ເປັນໂລກກະເພາະ ຫຼືວ່າລຳໄສ້ ກົດໄຫຼຍ້ອນຕ່າງໆຫັ້ນນະ ແບບນີ້ຂໍແນະນຳໃຫ້ກິນສະໝຸນໄພແຮັບປີ້ວັນນີ້ເນາະ ເພາະວ່າມັນດີນະ ຕ້ອງໄດ້ລອງລະ ເນາະ ກໍຢາກໃຫ້ເປີດໃຈລອງຫັ້ນແຫຼະເນາະ. ນັ້ນລະ ກໍມື້ນີ້ກໍມີແຕ່ຂອບໃຈອ້າຍຕົ້ນຫຼາຍໆເນາະ ທີ່ວ່າມາໃຫ້ເຮົາສຳພາດ ກໍຄືເອົາງ່າຍມາບອກຕໍ່ໃຫ້ເນາະ ກໍຄືເອົາບຸນນຳກັນເນາະ. ແມ່ນລະ ມີແຕ່ວ່າໃຜທີ່ຍັງບໍ່ໄດ້ກິນ ກໍຄືຢ່າງທີ່ອ້າຍຕົ້ນບອກ ເຮົາຕ້ອງລອງເອງ ເຮົາຈຶ່ງຈະຮູ້ວ່າມັນດີຫຼືບໍ່ດີເນາະ. ແມ່ນລະ ກໍຊັ້ນດຽວມື້ນີ້ກໍຂໍຂອບໃຈນຳອ້າຍຕົ້ນເນາະ. ໂດຍ ແລ້ວກໍຂອບໃຈນຳເນາະ.